ຂ້າພະເຈົ້າເປັນທ່ານ ເຂົ້າສົມ ແນວຮົມບ້ານ ການລົງແຮງ. ເຈົ້າເອງກໍຊື່ຄຳມ້າວ ນາຍບ້ານໜອງຫີນ. ເຈົ້າເອງນາຍບ້ານ ຊື່ບຸນທັນ. ເຈົ້າເອງທ່ານສົມພອນເນາະ ຢູ່ບ້ານອ່າງ ກັບເມືອງວຽງໄຊເນາະ. ຂ້າພະເຈົ້າເອງຊື່ຄຳຮັກ ເປັນຫົວໜ້າສາມີບ້ານນ້ຳງອງ. ຄົນຄຳ ຍັງຫົກວັດວ່າມັນຍັງໄດ້ດີ ປຶກສາຫາລືກ່ຽວກັບງານນີ້ ທີ່ໄດ້ເຮັດໃນຜ່ານມາ ແລະ ໃນທິດທາງແຜນການຕໍ່ໜ້າເນາະ ການດຳເນີນວຽກງານໄລຍະຜ່ານມາ ມັນເປັນຈັ່ງໃດ ໄດ້ໂອ້ລົມກັບພະນັກງານຂອງມື້ນີ້ເນາະ. ສະນັ້ນ ຂ້າພະເຈົ້າເອງກໍຖືວ່າ ການເປີດກອງປະຊຸມຊຸດນີ້ຖືວ່າເປັນທາງການເນາະ ນັບເປັນວິນາທີ. ເຮັດຈັ່ງໃດຕໍ່ໜ້າ ເພື່ອຫຍັງ ເຮັດຫຍັງແດ່ ຄົ້ນຄວ້າເລື່ອງນີ້. ອັນທີສາມ ນີ້ກໍເພື່ອເຮັດໃຫ້ອຳນາດການປົກຄອງບ້ານ ແລະ ວິຊາການບ້ານ ເຂົາເຫັນໄດ້ຄວາມສຳຄັນເນາະ ກ່ຽວກັບແນວທາງນະໂຍບາຍຂອງພັກຂອງລັດເນາະ ຄືວ່າໃນການຜະລິດເປັນສິນຄ້າເນາະ ສ້າງລະບົບການສົ່ງເສີມກະສິກຳຂັ້ນບ້ານນີ້ ໃຫ້ 105 ບ້ານ ຢູ່ໃນຕົວເມືອງຂອງເຮົານີ້ ມັນຊິໄປບໍ່ລອດເນາະ. ສະນັ້ນ ຊິໄດ້ສ້າງອັນນາ ການສົ່ງເສີມຢູ່ຂັ້ນບ້ານນີ້ ເພື່ອໃຫ້ເຂົາເຈົ້າມີການເຄື່ອນໄຫວຢູ່ຂ້າງນອກເນາະ. ນັ້ນເຮັດແນວໃດເນາະ ເພື່ອວ່າເຮັດໃຫ້ການໝູນ ທີ່ວ່າສ້າງຜົນໃຫຍ່ນັ້ນ ດຽວເຮົາໄດ້ນຳສະເໜີໃນມື້ນີ້ເນາະ. ຈຸດປະສົງຄາດໝາຍທີ່ມາເຮັດຢູ່ນີ້ ຫົວປາກນີ້ ອັນທີ່ເວົ້າກໍແມ່ນເພື່ອຢາກໃຫ້ເນາະ ແມ່ນບໍ່? ເພິ່ນວ່າຈັ່ງໃດກໍຢາກໃຫ້ມີຊັ້ນແຫຼະເນາະ. ກ່ຽວຄູ່ກັບສິ່ງເຫຼົ່ານີ້ກໍຄືວ່າ ເຮົານີ້ຢາກໄດ້ ຢາກໄດ້ຄົນເກັ່ງໆ ຍິ້ມດີໆ ວິຊາການບ້ານເກັ່ງ ແມ່ນບໍ່? ເຄື່ອນໄຫວ ແມ່ນບໍ່? ອີ່ຫຼີໄດ໋ ບໍ່ແມ່ນເຄື່ອນໄຫວບໍ່ເຍາະ ບໍ່ເອົາ ເຄື່ອນໄຫວອີ່ຫຼີເນາະ. ເຄື່ອນໄຫວອີ່ຫຼີ ຜະລິດກໍເກັ່ງ ໄດ້ຂາຍຫຼາຍກວ່າໝູ່ ແມ່ນຕິ ຢາກໄດ້ນະ. ຄັນຜູ້ນີ້ເກັ່ງ ເຄື່ອນໄຫວ ມັນຊິມີຫຍັງເກີດຂຶ້ນໃນບ້ານ? ອຳນາດການປົກຄອງບ້ານຊິດີໃຈ ແນ່ ແນວໂຮມດີໃຈ. ຖ້າວິຊາການບ້ານເຄື່ອນໄຫວ ຝຶກແອບສອນໃຫ້ຄົນອື່ນສັກຢາ ເຊັ່ນ ວິທີປຸງອາຫານກໍເກັ່ງເນາະ ບອກໝູ່ ສອນໃຫ້ໝູ່ ຕໍ່ໄປນະ ເພາະວ່າ 103 ບ້ານເດ້ ຢູ່ເມືອງເນາະ ບໍ່ໃຫຍ່ເນາະ ມັນຕ້ອງເປັນ ບໍ່ ເອງໃນຕູ້ນີ້ກໍເຄື່ອນໄຫວດີເຈົ້າ ແມ່ນຕິ ໃຫ້ເຄື່ອນໄຫວ ເຮົາຕ້ອງການນະ. ຖ້າວ່ານາຍບ້ານບໍ່ກະຕຸກຊຸກຍູ້ ບໍ່ເອື້ອອຳນວຍ ບໍ່ຕອບສະໜອງເງື່ອນໄຂໃຫ້ແກ່ພວກນີ້ໄດ້ເຄື່ອນໄຫວ ຫຼາຍຄົນເກັ່ງ ຫຼາຍຄົນລ້ຽງໄກ່ງວງເກັ່ງ ສົມມຸດວ່າເນາະ ຄັນຫຼາຍຄົນລ້ຽງໄກ່ງວງເກັ່ງ ລ້ຽງເປັດເກັ່ງ ລ້ຽງໄກ່ເພີ່ມຂຶ້ນນະຕິ ປະຊາຊົນບໍ່ທຸກ ເຈົ້າເມືອງຍ້ອງກໍແນ່ນອນ ເຈົ້າແຂວງກໍຊິຍ້ອງ ປະຊາຊົນກໍຊິຮັກ ພະນັກງານມາກໍໄດ້ຊື້ກິນງ່າຍນະຕິ ບໍ່ຕ້ອງໄປຮ້ານອາຫານຫັ້ນນະ. ແຕ່ເຮົາໄປລ້ຽງໝູ 6 ເດືອນໄດ້ຂາຍ ແມ່ນບໍ່? ໃຫຍ່ໄວ ຕົ້ນທຶນກໍຕ່ຳ. ເຮົາໃຫ້ປະເນາະ ວ່າ ຕໍ່ໄປນີ້ເກີດທີ່ການເຄື່ອນໄຫວຊະ ແມ່ນບໍ່? ເກີດການເຄື່ອນໄຫວເອົາເອງ ໂດຍພະນັກງານ ເຮົາກໍບໍ່ທັນຮູ້ຈັກວ່າມັນເກີດການກະຈາຍຄວາມຮູ້ ສິດສອນກັນຕໍ່ແນວໃດ ກໍຊິໄດ້ມາໂອ້ມາລົມກັນວ່າ ເຮົາເຮັດກັນໄປຈັ່ງໃດ. ກໍຊິມີຫຼາຍພໍສູ້ ແນວບອກແນວໂຮມເຂົ້າຊ່ວຍກັນແລ້ວເວີຍ ແມ່ນບໍ່? ກະຕຸກຊຸກຍູ້ໃຫ້ແກ່ການເຄື່ອນໄຫວຂອງວິຊາການບ້ານ ກຸ່ມຜູ້ຜະລິດ. ສະເພາະບ້ານໜອງຄຳ ຂ້າພະເຈົ້າເອງ ໝາຍຄວາມວ່າ ໄລຍະທີ່ຜ່ານມາ ຕັ້ງແຕ່ຂ້າພະເຈົ້າໄດ້ຝຶກອົບຮົມມາ ໝາຍຄວາມວ່າຂ້າພະເຈົ້ານີ້ໄດ້ປະຕິບັດ ຄືວ່າໄດ້ຜົນດີ. ໃນການໄດ້ຮັບຜົນດີຂອງຂ້າພະເຈົ້ານີ້ ໝາຍຄວາມວ່າຂ້າພະເຈົ້າໄດ້ດຳເນີນວຽກຂອງຂ້າພະເຈົ້າທີ່ວ່າໄດ້ຮ່ຳຮຽນມາ ຮຽນໂດຍຕົນທຳອິດ ແລະ ໃນການລ້ຽງໄກ່ຂອງຂ້າພະເຈົ້າ ຕົນທຳອິດ ຂ້າພະເຈົ້າໄດ້ເຮັດຄຸ້ມເຮັດຄອກຄັກແນ່ ແລະ ໄກ່ຂອງຂ້າພະເຈົ້ານີ້ບໍ່ໄດ້ອອກເດີນທາງໄປບ່ອນໃດ. ສະນັ້ນ ຕົນທຳອິດ ຂ້າພະເຈົ້າໄດ້ລ້ຽງໄກ່ມີເກົ້າໂຕ ແລະ ມາຮອດປັດຈຸບັນນີ້ ຂ້າພະເຈົ້າມີຮອດ 100 ປາຍໂຕ ແລະ ຂ້າພະເຈົ້າໄດ້ເອົາພໍ່ພັນແມ່ພັນໄວ້ ປັດຈຸບັນນີ້ແມ່ນ 30 ໂຕ. ແລ້ວໄລຍະທີ່ຜ່ານມາ ຂ້າພະເຈົ້າໄດ້ຝຶກອົບຮົມ ແລະ ກໍບັນດາປະຊາຊົນບ້ານຂອງຂ້າພະເຈົ້າ ທີ່ວ່າໄດ້ມາຝຶກອົບຮົມນຳຂ້າພະເຈົ້າ ກໍມີຫຼາຍທ່ານ ມີຮອດເຈັດແປດທ່ານນຳກັນ. ໄລຍະທີ່ຜ່ານມາ ຂ້າພະເຈົ້າໄດ້ຝຶກອົບຮົມເຂົາເຈົ້າ. ດຽວນີ້ເຂົາເຈົ້າໄດ້ຮູ້ສຶກຕື່ນຕົວວ່າ ລ້ຽງໄກ່ນີ້ອາດຈະວ່າມັນຈະດີ ຄືຫົວໜ້າວິຊາການຂອງຂ້າພະເຈົ້ານີ້ເຮັດ ແລະ ເຂົາເຈົ້າໄດ້ຮຽນ. ປັດຈຸບັນນີ້ໄປຢ້ຽມໂຮງບານໜອງຄຳທຸກໆບ່ອນ ທຸກໆຫຼັງເຮືອນນີ້ ໝາຍຄວາມວ່າມີຄຸ້ມໄກ່ ມີຄອກໄກ່. ສະນັ້ນ ຂ້າພະເຈົ້າໄດ້ໂຄສະນາ ແລະ ກໍບັນຍາຍອະທິບາຍໃຫ້ເຂົາເຈົ້າຟັງ. ເຂົາເຈົ້າໄດ້ຊາບຊຶ້ງວ່າ ໂອ້ ແມ່ນແທ້ ໄກ່ຂອງອັນນ່າ ໂຄງການຂອງເຮົານີ້ບໍ່ຕາຍແທ້. ໄລຍະທີ່ຜ່ານມານີ້ ໄກ່ຂ້າພະເຈົ້າບໍ່ຕາຍຈັກໂຕ. ມີ ວ່າໃນການບົດຮຽນທີ່ເຮົາຮຽນມາ ຖືວ່າສະເພາະເອງ ຖືວ່າມັນບໍ່ມີຫຼາຍເລື່ອງໝູນະ ມີແຕ່ສາມສີ່ໂຕ ແລ້ວກໍຂາຍແດ່ ຫາກິນແດ່. ດຽວນີ້ກໍຍັງໝູສອງໂຕ ມີແຕ່ວ່າບົດຮຽນຫັ້ນ ເອົາໄປຂະຫຍາຍ ໝູທັງ 10 ກຸ່ມຫັ້ນ ເປັນຕົ້ນກໍຄືວິທີການສ້າງຄຸກສ້າງຄອກບໍ່ ເຊັ່ນ ວິທີການສັກຢາປິ່ນປົວຫັ້ນ ແລ້ວກໍສັກຢາກັນພະຍາດ ຈັ່ງຊັ້ນແລ້ວແມ່ນວ່າ ຊິໄດ້ສ້າງຄົນເຂົ້າກຸ່ມໃໝ່ນີ້ມັນບໍ່ມີ ມີແຕ່ຢູ່ເກົ່າຫັ້ນ. ເພາະວ່າຍ້ອນວ່າບໍ່ໄດ້ສ້າງ ອັນຖືວ່າແມ່ນເຮົາສ່ວນຫຼາຍຄົນເຮັດໄຮ່ເຮັດນາເນາະ ມັນບໍ່ມີທຶນມີຮອນ ເຂົາເຈົ້າກໍບໍ່ຢາກເຂົ້າ. ສະນັ້ນມີແຕ່ເຮັດໄຮ່ເຮັດນາກິນເປັນທຳມະດາ ແລ້ວເພາະວ່າມັນບໍ່ມີເງິນຈະໄປຊື້ສັດມາລ້ຽງຫັ້ນ. ການລ້ຽງໄກ່ນີ້ ລ້ຽງໄກ່ທັງວິທີການສັກຢາທັງໝູທັງໄກ່ນີ້ ແຕ່ວ່າເອີ້ນວ່າອັນການທີ່ວ່າສ້າງກຸ່ມຂຶ້ນມາແທ້ບໍ່ມີບ້ານເຮົາ ເອີ້ນວ່າຮັກສາແຕ່ກຸ່ມເກົ່າ. ໄລຍະຜ່ານມາໃນການ ເອີ້ນວ່າການຮັກສາ ຫຼືວ່າການລ້ຽງນັ້ນກໍ ສະເພາະຄອບຄົວເຮົາແທ້ກໍໄດ້ດີຢູ່ ແຕ່ວ່າເຮົາເອົາແຕ່ວ່າບ່ອນອື່ນມາໃຊ້ ແຕ່ວ່າພໍຂາຍເຮົາຂາຍ. ສະເໜີນີ້ເນາະ ຄືຂ້າພະເຈົ້າໄດ້ເຂົ້າຝຶກອົບຮົມແລ້ວ ການລ້ຽງໄກ່ ສະເພາະບ້ານເຮົາທີ່ມີແຕ່ກຸ່ມດຽວ 12 ຄອບຄົວ. ທັງການລ້ຽງໄກ່ນີ້ ເພາະວ່າພວກເຮົາກໍປະຕິບັດຕາມເນື້ອໃນຈິດໃຈທີ່ບົດຮຽນໃນການທີ່ພວກເຮົາໄດ້ຝຶກອົບຮົມຫັ້ນ ໃນການບົວລະບັດ ແລະ ການຮັກສາ ຄືວ່າປົວແປງຄອກ ເຮົາກໍໄດ້ຈັດຕັ້ງການໃນປົວແປງຄອກ ຕັ້ງຄອກ. ອັນສອງ ແລະ ອັນສາມມານີ້ກໍເອີ້ນວ່າ ນິໄສການຝຶກຂອງເຮົານີ້ກໍເນັ້ນໜັກການສັກຢາຫັ້ນ ເກີດມາແລ້ວກໍມີການຢອດຢາໄກ່ນ້ອຍນະ ແລ້ວກໍມີການສັກ ພວກເຮົາກໍໄດ້ຊຸກຍູ້ພາກສ່ວນສະມາຊິກຢູ່ໃນກຸ່ມ ໃນ 12 ສະຫາຍຫັ້ນ ເຂົາເຈົ້າກໍປະຕິບັດໄດ້ດີ ແຕ່ບາງຄອບຄົວຫັ້ນ ແຕ່ວ່າເຂົາກໍບໍ່ທັນມີທຶນມີຮອນ ຈະລ້ຽງຫັ້ນກໍລ້ຽງຕາມເປັນຕາມເກີດ ແລະ ເຂົາກໍບໍ່ມີທຶນຊື້ ບາງທີຄອບຄົວໜຶ່ງກໍລ້ຽງຍັງເຈັດແປດໂຕ ແລ້ວກໍ 10 ປາຍໂຕ. ພາກສ່ວນທີ່ມີທຶນນີ້ກໍມີສະຖານທີ່ ຄືຂ້າພະເຈົ້ານີ້ກໍສະຖານທີ່ກໍຢູ່ແປະທາງລົດກໍຄັບແຄບ ການລ້ຽງນີ້ກໍເກີດມາສຸດໄດ້ກໍຮອດ 70 ປາຍໂຕ ແລ້ວກໍຍ້ອນທາງລົດນີ້ກໍລົດຢຽບຕະຫຼອດ ມື້ສອງໂຕ ມື້ສາມໂຕຕະຫຼອດ. ສະເພາະບ້ານເຮົານີ້ກໍຄືນາຮັກ ເຂົາກໍມີສະຖານທີ່ເຂົາລ້ຽງຢູ່ນາ ໃນນາໝໍ້ນີ້ ເຂົາເຈົ້າກໍໄດ້ຫຼາຍຢູ່ ທັງເປັດທັງໄກ່ກໍຮອດເປັນ 100 200 ເຂົາກໍໄດ້ຂາຍຕະຫຼອດຊະ. ຂ້ອຍຢາກຖາມເຈົ້າແນວນີ້ ລະຫວ່າງເປັດກັບໄກ່ນີ້ ໝາຍຄວາມວ່າລູກດຽວບໍ່? ເອີ ໄກ່ລູກດຽວແຫຼະ. ເປັດກໍລູກດຽວ ໄກ່ກໍລູກດຽວ. ເອີ ໄກ່ເປັດມັນຢູ່ຊັ້ນລຸ່ມ ມັນຮູ້ຂຶ້ນເລີຍ. ແລະ ວ່າຍັງທາງທີ່ວ່າຍັງບໍ່ແນ່ໃຈເນາະ ທີ່ວ່າຍັງ ເຮົາຍັງເຮັດບໍ່ທັນໄດ້ວ່າຊັ້ນເນາະ ວ່າຍັງອີກເນາະ ຖາມວ່າເນາະ ແຕ່ວ່າຢາກໃຫ້ມີຜົນສຳເລັດຫຼາຍກວ່ານີ້ຫັ້ນນະເນາະ ເຈົ້າ ຍັງມີອັນນີ້ ອັນຂໍ້ທີ່ຂອງເກົ່າຂອງພວກເຈົ້າຢູ່ໃນນີ້ ໝາຍຄວາມວ່າຍັງຄຸມມັນແຄບ ແລ້ວຂ້າພະເຈົ້າຊິຂະຫຍາຍໄປຕື່ມອີກ ມັນກວ້າງ ແລ້ວກໍໃນຈັກສາເຫດໂຕນີ້ ໝາຍຄວາມວ່າໄກ່ນ້ອຍໄກ່ໃຫຍ່ນີ້ ໝາຍຄວາມວ່າ 100 ສ່ວນ 100 ແລ້ວ 100% ແລ້ວ ບໍ່ເປັນຫຍັງ. ສ່ວນຫຼາຍມັກຕາຍໄກ່ນ້ອຍ. ການອະນຸບານໄກ່ນ້ອຍເນາະ. ເຈົ້າ. ຍັງຫຍັງອີກ? ແລ້ວໃນປຸງແຕ່ງຫົວອາຫານນີ້ ໝາຍຄວາມວ່າສົນໃຈຢູ່ບ່ອນວ່າແນວນີ້ ຄັນສົມມຸດວ່າເຮົາບໍ່ມີປາ ແລ້ວກໍມີອັນທົດແທນຫຼືບໍ່? ຢາກຮູ້ຈັກວ່າອັນທົດແທນຂອງປາຫັ້ນນະ ໃນການໃຫ້ອັນຫົວອາຫານຂອງອັນເຮົາຈະມາປຸງເອົາເອງນະ ເຮົາປຸງແຕ່ງເອົາເອງຫັ້ນນະ ນີ້ຢາກຮູ້ຈັກວ່າມີແນວໃດໄດ້ທົດແທນໄດ້ຕໍ່ໄປຫັ້ນນະ ໃນການປຸງແຕ່ງຫົວອາຫານຂອງໄກ່. ສະພາບການກິນອາຫານບາງເທື່ອ ຫຼືບາງທີເນາະ ສາເຫດຂອງມັນແມ່ນບາງເທື່ອອາດຈະເປັນອາຫານທີ່ວ່າການຂົນສົ່ງເຂົາເຈົ້າເນາະ ເຮັດໃຫ້ຄົນຫາມບໍ່ ຫຼືວ່າການຮັກສາເນາະ ເຮັດໃຫ້ປຽກຊົນເກີດໃຫ້ມີອາຫານເນົ່າ ບາງເທື່ອອາດຈະເປັນໄປຮູບການນັ້ນເນາະ ຂະຫຍາຍບໍ່ໄດ້ ກຸ່ມບໍ່ຂະຫຍາຍ ເນາະ. ກຸ່ມບໍ່ຂະຫຍາຍເນາະ ຖືວ່າຍັງຄົງຄ້າງຢູ່ເນາະ ເພາະວ່າເຮົາຂະຫຍາຍຍັງບໍ່ທັນໄດ້ເນາະ. ແລ້ວສາເຫດທີ່ວ່າມັນບໍ່ຂະຫຍາຍນີ້ ຍ້ອນຫຍັງເນາະ? ກຸ່ມນີ້ບໍ່ໄດ້ ທີ່ວ່າມັນຄົງຄ້າງຢູ່ບ່ອນວ່າຕົ້ນຕໍມັນນັ້ນ ທຶນຮອນ ໝາຍຄວາມວ່າ ກໍຢາກເຂົ້າຢູ່ ເຂົ້າອັນສະມາຊິກກຸ່ມມັນ ແຕ່ວ່າມັນບໍ່ມີທຶນມີຮອນ ບໍ່ແນວຊິເຮັດ. ຖ້າວ່າຊື້ໝູໄດ້ແລ້ວ ພັດວ່າມັນບໍ່ມີອາຫານຊິເກືອບັດນີ້ ນີ້ ຖ້າມັນຊື້ອາຫານແລ້ວ ພັດວ່າບໍ່ມີໝູລ້ຽງ ຄືວ່າມັນຄົງຄ້າງຢູ່ບ່ອນທຶນຮອນນີ້. ກັບບ້ານເດ້ ເຂົາບໍ່ຢາກເຂົ້າວ່າຊັ້ນ ບໍ່ຢູ່ໃກ້ໆ. ກໍນັ້ນ ມື້ນັ້ນເຂົາກໍສະເໜີໃຫ້ສຸພາກັບແມ່ສອນ ເພາະວ່າຢາກເອົາແຕ່ຂອບເຂດອ້ອມແອ້ມບ້ານ ເຂົາຢ້ານແຕະຕ້ອງ ເຂົາຈະເອົາແຕ່ວ່າພີ່ນ້ອງ ແລະ ເດ ເຂົາຈະໂຈມຕີ ມັນບໍ່ຖືກກັນຫັ້ນນະ ກໍຍັງຫຍຸ້ງຢູ່ ຄິດຢູ່. ແຕ່ວ່າສະເພາະບ້ານເມືອງແວດເຮົານີ້ ເອີ້ນວ່າມັນຍັງຫຍຸ້ງຍາກສະຖານທີ່ ບ່ອນລ້ຽງຫັ້ນ ພາກສ່ວນລ້ຽງ ພາກສ່ວນທີ່ວ່າເຂົ້າກຸ່ມສະມາຊິກຫັ້ນ ເຂົ້າໄປຢູ່ໃນບ້ານນີ້ກະມັນກີດຂວາງກັນ ມັນເອີ້ນວ່າເຮືອນກະແປະກັນ ແລ້ວບ່ອນລ້ຽງມັນບໍ່ມີ ບັດຊິຂະຫຍາຍໄປລ້ຽງນອກບ້ານ ແລະ ລ້ຽງຢູ່ໄຮ່ຢູ່ນາ ພັດຊິຫຍຸ້ງຍາກ ນາກະນາໄກນະ ອັນຈຸດພິເສດນັ້ນນະ. ພາກສ່ວນທີ່ມີນາໝໍ້ຄືນະ ເຖົ້າລັດນີ້ ເຂົາກະດີແທ້ ເຂົາລ້ຽງນາເຂົາຢູ່ໝໍ້ນີ້ ນອກຈາກນັ້ນກະລ້ຽງກັບບ້ານນັ້ນແຫຼະ. ໃນສາເຫດຂອງມັນເດ້ເນາະ ກຸ່ມຫົວທີ່ວ່າຍັງຂະຫຍາຍຊັກຊ້າຢູ່ເປັນແນວໃດ? ເນາະ ເຂົາຄິດມັກງ່າຍ ແລ້ວກະເຂົາຄິດວຽກທີ່ວ່າເຮັດໄຮ່ອັນນັ້ນນະ ເຮັດໄຮ່ສວນທີ່ວ່າ ຄ່າວຽກຫຼາຍໂພດ ເຂົາບໍ່ຢາກເຮັດອັນນີ້ ຖືເບົາ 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 ສ່ວນຫຼາຍມັນເຂົາຄິດແນວນັ້ນ ມັນຂະຫຍາຍຫຼາຍ. ສິ່ງທີ່ພວກທ່ານເຮັດໄດ້ເນາະ. ພວກນີ້ກໍຍັງຖືວ່າຂະຫຍາຍໄປຕື່ມແຕ່ຍັງນ້ອຍ. ສາມຢູ່ເດ້ ສາມ ແລະ ສິ່ງທີ່ເຮົາເຮັດບໍ່ໄດ້ ບໍ່ໄດ້ຂະຫຍາຍຢູ່. ກະຍັງມີຫຼາຍບ້ານ ສິ່ງທີ່ເຮັດກໍມີພຽງແຕ່ ເພາະມັນບໍ່ຮູ້ ກໍຄືວ່າບໍ່ຮູ້ວິທີປຸງແຕ່ງອາຫານເລີຍ ຈຳແນກອາຫານເລີຍເນາະ ແລ້ວກໍບໍ່ຮູ້ວິທີຊິອະນຸບານໄກ່ນ້ອຍເລີຍ. ເຮົາຊິເຮັດກັນແນວໃດຕໍ່ໄປບາດ? ອຳນາດການປົກຄອງບ້ານ ກັບໂຕວິຊາການໃນບ້ານ ໃນທັດສະນະຂອງທ່ານຊິເຮັດແນວໃດຕໍ່ ເພື່ອໃຫ້ມັນຂະຫຍາຍໄວ? ຄັນຂະຫຍາຍໄວ ບ້ານເຮົາຈຶ່ງຊິມີຖານະເສດຖະກິດດີຂຶ້ນ ແມ່ນບໍ່? ທີ່ຜ່ານມາເນາະ ມັນຍັງບໍ່ຫຼາຍເນາະ ຂະຫຍາຍນະ ແລະ ຊິເຮັດແນວໃດໃຫ້ມັນຂະຫຍາຍໄປຕື່ມອີກ ໃຫ້ມັນຫຼາຍຄົນ ຫຼາຍຄົນຮ່າງໄດ້ດີເພິ່ນວ່າເນາະ. ສະນັ້ນ ຂ້າພະເຈົ້ານີ້ແມ່ນຊິສົມທົບກັບອຳນາດການປົກຄອງບ້ານ ແລ້ວກໍວິຊາການບ້ານ ເພື່ອຂະຫຍາຍ ເພື່ອອະທິບາຍ ແລ້ວກໍໂຄສະນາເຂົາເຈົ້າ ເຂົາເຈົ້າເຂົ້າໃຈດີ ເຂົາເຈົ້າກໍຈັ່ງຊິມີວິຊາການໃຫ້ແກ່ເຂົາເຈົ້າ ເຂົາເຈົ້າຈັ່ງຊິເລີ່ມຕົ້ນໄປໄດ້. ອຳນາດການປົກຄອງບ້ານ ເພື່ອປັບປຸງບຳລຸງ ແລະ ໂຄສະນາ ເວົ້າແບບທິດທາງຂອງໃນໂຄງການການລ້ຽງໄກ່ ແລະ ໂຄງການການລ້ຽງໝູ ນີ້ເພິ່ນມາຝຶກອົບຮົມໃຫ້ເຮົາແລ້ວ ເຮົາເຮັດຈັ່ງໃດໃຫ້ມັນໄດ້ດີຂຶ້ນນະ. ສະນັ້ນ ຂ້າພະເຈົ້າຈຶ່ງຊິໄປເວົ້ານຳອຳນາດການປົກຄອງບ້ານ ເພື່ອຝຶກອົບຮົມນຳກັນຕື່ມ ແລະ ໂຄສະນາເຂົ້າໄປ ມັນຈັ່ງຊິໄດ້. ຈະໄດ້ລະດົມຊຸກຍູ້ປະຊາຊົນ ທີ່ເຮັດທີ່ຜົນໃຫ້ມັນຮູ້ແຈ້ງເນາະ ໃຫ້ມັນເຂົ້າໃຈແຈ້ງ. ອັນນັ້ນບັນຫາໜຶ່ງເນາະ. ບັນຫາທີສອງນີ້ ຊິໄດ້ຕິດຕາມພາກສ່ວນທີ່ກຸ່ມລ້ຽງສັດເນາະ ເຮັດໄດ້ຮອດບໍ່ເດີ ຫຼືບໍ່ເຮັດໄດ້ບໍ່ເດີ. ຄັນບໍ່ເຮັດໄດ້ກໍຕ້ອງໄດ້ ລະດົມຊຸກຍູ້ເຂົາເຈົ້າ. ຕິດຕາມຕື່ມອີກເນາະ. ຕິດຕາມຕື່ມອີກ. ເວລາຮັບຜິດຊອບລ້ຽງໄກ່ນີ້ກະ ທີນີ້ກະຈະພົວພັນທາງນາຍບ້ານເນາະ ແລະ ວິຊາການບ້ານ. ຖ້າວ່າຊິອີງໃສ່ແຕ່ວ່າກຸ່ມໄກ່ພວກເຮົາກະເຮັດບໍ່ເປັນ. ປະຊາຊົນກະ ເຂົາກະແນໃສ່ທາງບ້ານເດ້ ທາງບ້ານເປັນຜູ້ຄຸ້ມຄອງລວມ. ສະນັ້ນກະຈະໄດ້ສົມທົບທັງສອງຝ່າຍນີ້ ປຶກສາຫາລືຄົ້ນຄວ້າແນວທາງຂອງພາກຂອງລັດ ເຫັນວ່າດຽວນີ້ນີ້ ສະໄໝນີ້ນີ້ ເນັ້ນໜັກການລ້ຽງສັດເນາະ ລ້ຽງໝູ ລ້ຽງໄກ່ ຄວາຍ ເພີ່ມຂະຫຍາຍໃນອັນແກ່ຄອບຄົວ ໃຫ້ຫຼຸດພົ້ນການຖາງປ່ານີ້. ຖ້າວ່າພວກເຮົາບໍ່ເຮັດອັນນີ້ກະຈະພາກັນຫຍຸ້ງຍາກເນາະ ຈະປຸກລຸກແຕ່ພາກສ່ວນໃນກຸ່ມເກົ່າອັນນີ້ ແຕ່ວ່າພວກເຮົາເຮັດໄດ້ແທ້ ຖ້າພາກສ່ວນເດ້ ບ້ານເມືອງກະຍັງຫຼາຍໆຄົນ ປະຊາຊົນຢູ່ໃນບ້ານນະ. ຊັ້ນກະຈະອີງໃສ່ທາງນາຍບ້ານ ເພື່ອວ່າຄົ້ນຄວ້າປຶກສາຫາລືກັນ. ຈັດແບ່ງເປັນກຸ່ມ ໄດ້ລະດົມປະຊາຊົນ ແບ່ງເປັນຈຸເປັນໜ່ວຍ ເປັນກຸ່ມ ໃຫ້ມັນຫຼາຍນະກວ່າເກົ່າ ມັນເປັນກຸ່ມຫັ້ນນະ. ຊັ້ນໆກະຊິວ່າໄດ້ສົມທົບກັບເຖົ້າແກ່ໃນໂຮມ ມັນໄດ້ແບ່ງເປັນຈຸເປັນໜ່ວຍ ຕອນນີ້ມື້ໜ້ານະ. ແຕ່ວ່າອີງໃສ່ອັນນະ ວິຊາການບ້ານເນາະ ຈະໄດ້ເນັ້ນເຂົ້າຕື່ມ ເມື່ອວ່າຈັດກຸ່ມໃໝ່ໄດ້ຕື່ມ ກະໄດ້ເນັ້ນວິຊາການບ້ານໃຫ້ເຄັ່ງຄັດ ແລ້ວເຄື່ອນໄຫວຕາມພາລະໜ້າທີ່ຂອງເຂົາເຈົ້າໄດ້ຮຽນມາເຄັ່ງຄັດຕື່ມ. ຢູ່ໃນຫັ້ນ ເຮົາເປັນອຳນາດການປົກຄອງຢູ່ໃນບ້ານນັ້ນນະ ຖືວ່າ ແລ້ວກະວິຊາການບ້ານທີ່ປະຕິບັດຜ່ານມາຫັ້ນ ຖືວ່າຍັງບໍ່ທັນໄດ້ດີປານໃດ. ຍ້ອນອັນນັ້ນຈຶ່ງເຮັດໃຫ້ອັນນາ ບັນດາປະຊາຊົນນັ້ນຢູ່ໃນຂັ້ນບ້ານນັ້ນ ບໍ່ທັນຊາບຊຶ້ງກ່ຽວກັບແນວທາງນະໂຍບາຍ ແນວທາງຂອງພັກຂອງລັດນີ້. ຈັ່ງຊັ້ນຕໍ່ໄປນີ້ນີ້ແມ່ນ ເຮົາຢາກໃຫ້ທາງວິຊາການຫັ້ນເປັນຄົນພະຍາຍາມເອົາໃຈໃສ່ ແລ້ວກະເຮັດໃຫ້ມັນໄດ້ ພາກປະຕິບັດຕົວຈິງຫັ້ນ ໃຫ້ມັນເປັນແບບເປັນຢ່າງໃຫ້ບັນດາປະຊາຊົນ. ຍູ້ໃຫ້ວິຊາການບ້ານເຮັດ ປະຊາຊົນເຂົາຈຶ່ງມີແນວຄິດທີ່ວ່າມ່ວນມັກ ແລະ ຢາກເຮັດຕໍ່. ຈັ່ງຊັ້ນຈຶ່ງຈະຂະຫຍາຍໄດ້. ຄັນເຮົາຢູ່ໃນກຸ່ມນີ້ເຮັດບໍ່ໄດ້ ປະຊາຊົນເຂົາກໍຈະວ່າ ໂອ້ ເຂົາຢູ່ໃນກຸ່ມເຂົາກໍເຮັດບໍ່ໄດ້ ເຮົາກໍບໍ່ສາມາດຂະຫຍາຍໄດ້. ຈັ່ງຊັ້ນນີ້ເຮົາຢາກເວົ້າຄືແນວນັ້ນ ສະເພາະຢູ່ໃນກຸ່ມຂອງເຮົາ ແຕ່ຢູ່ໃນຫັ້ນເລີຍມັນບໍ່ສະເພາະແຕ່ຈະມອບໃຫ້ທາງວິຊາການ ບ້ານມັນເປັນຜູ້ເຮັດ ແລ້ວກໍເປັນຜູ້ລະດົມຊຸກຍູ້. ແຕ່ວ່າເຮົາ ຂ້າພະເຈົ້າເອງ ອຳນາດການປົກຄອງ ເຮົາກໍຈະນຳພາ ແລ້ວກໍຊ່ວຍທາງວິຊາການນີ້ ເປັນຜູ້ຊຸກຍູ້ລະດົມປະຊາຊົນ ເຮັດໃຫ້ເຂົາເຈົ້າເຮັດໃຫ້ມັນໄດ້ຕາມອັນນາ ແຜນການທີ່ອັນນາ ທາງວິຊາການທີ່ວາງຫັ້ນແຫຼະ. ເຮັດແນວນັ້ນຈຶ່ງຈະຂະຫຍາຍ ແລ້ວກໍຈຶ່ງຈະຫຼຸດຜ່ອນໃນການອັນນາ ຖາງປ່າເຮັດໄຮ່ນີ້. ຕ້ອງຕັ້ງໃຈເນາະ ຊຸກຍູ້ໃຈຕົນເອງໃຫ້ມັນກ້າວໜ້າ ແລະກະປະຕິບັດຕາມບົດຮຽນໂຕໄດ້ຮຽນມາຫັ້ນ ແນວໃດແນວຊິດີ ແນວໃດຊິບໍ່ເປັນພະຍາດຫັ້ນ ຈະຕ້ອງເຮັດແນວນັ້ນ ເພື່ອໃຫ້ອັນພວກທີ່ວ່າບໍ່ເຂົ້າກຸ່ມຫັ້ນເບິ່ງ ທີ່ວ່າໂຕກະເຮັດໄດ້ຂອງຕົວເອງແລ້ວກະລ້ຽງໄກ່ ໄກ່ກໍບໍ່ຕາຍເນາະ ລ້ຽງໝູ ໝູກໍບໍ່ຕາຍ ໂຕກະຮັບຜິດຊອບຂອງຕົນເອງແລ້ວ ເຂົາເຈົ້າກໍຍັງມີນ້ຳໃຈຢາກເຂົ້າ. ແນວນັ້ນ. ຍົກຕົວຢ່າງວ່າຂາດທຶນເນາະ ບ້ານເພິ່ນວ່າ ໂອ້ຍ ບໍ່ໄດ້ຂະຫຍາຍແລ້ວ ກໍຂາດທຶນ. ແນວທາງບອກວ່າເຮັດແຕ່ນ້ອຍຫາໃຫຍ່ ໂຕໜຶ່ງກໍເລີ່ມໝົດປີເນາະ ແມ່ນບໍ່? ຂ້າພະເຈົ້າເຊື່ອໝັ້ນເຫຼືອເກີນ.